ລາຍການເພື່ອສັງຄົມຍຸຕິທຳ.ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການເພື່ອສັງຄົມຍຸຕິທຳ. ພົບກັບລາຍການຂອງພວກເຮົາເປັນປະຈຳທຸກວັນອາທິດ ເວລາ 19 ໂມງ 30 ຫາ 20 ໂມງ ແລະ ທຸກວັນຈັນ ເວລາ 10 ໂມງ 30 ຫາ 11 ໂມງ ທາງໂທລະພາບປ້ອງກັນຄວາມສະຫງົບ ແລະ ມາພົບກັນໃນມື້ນີ້ ຮັບໜ້າທີ່ດຳເນີນລາຍການໂດຍ ສີປະໄພ ເພັດປະທຸມມາ. ທ່ານຜູ້ຊົມທີ່ຮັກແພງ, ໃນມື້ນີ້ລາຍການຂອງພວກເຮົາກໍໄດ້ຮວບຮວມເອົາຂ່າວການເຄື່ອນໄຫວວຽກງານຂອງຂະແໜງການຍຸຕິທຳ ແຕ່ສູນກາງລົງຮອດທ້ອງຖິ່ນ ທີ່ສຳຄັນ ແລະ ໜ້າສົນໃຈ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຮົາຈະມາເລີ່ມຕົ້ນກັນທີ່ຂ່າວ ກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກຮາກຖານກົມກວດກາ ປິດລົງດ້ວຍຜົນສຳເລັດອັນຈົບງາມ. ເພື່ອເປັນການສະຫຼຸບຕີລາຄາຄືນກ່ຽວກັບການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ໄລຍະ 5 ປີ. ສະນັ້ນ, ໃນວັນທີ 17 ກັນຍາ 2025 ໜ່ວຍພັກຮາກຖານກົມກວດກາ ໄດ້ໄຂກອງປະຊຸມໃຫຍ່ຄັ້ງທີ 4 ຂອງຕົນຂຶ້ນ ໂດຍການເປັນປະທານຂອງສະຫາຍ ບີ ວັງ ຈົງເຈີ ເລຂາໜ່ວຍພັກຮາກຖານກົມກວດກາ, ເປັນກຽດເຂົ້າຮ່ວມຂອງສະຫາຍ ໄພວີ ສີບຸລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງຍຸຕິທຳ, ມີສະຫາຍຄະນະປະຈຳພັກ, ກຳມະການຄະນະບໍລິຫານງານພັກ, ບັນດາສະຫາຍເລຂາຄະນະໜ່ວຍພັກທີ່ຂຶ້ນກັບອົງຄະນະພັກກະຊວງຍຸຕິທຳ, ແຂກຖືກເຊີນ, ພ້ອມດ້ວຍຜູ້ແທນສົມບູນ ແລະ ຜູ້ຕາງໜ້າຈາກສາມອົງການຈັດຕັ້ງມະຫາຊົນເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ບັນດາສະຫາຍທີ່ເຂົ້າຮ່ວມໄດ້ຮັບຟັງການຜ່ານບົດລາຍງານການເມືອງ. ໃນບົດລາຍງານການເມືອງໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ໃນໄລຍະ 5 ປີຜ່ານມາ, ໂດຍສະເພາະທິດທາງແຜນການ, ຄາດໝາຍສູ້ຊົນວາງອອກ. ຫຼັງຈາກນັ້ນ, ສະຫາຍ ບີ ວັງ ຈົງເຈີ ເລຂາໜ່ວຍພັກຮາກຖານກົມກວດກາ ໄດ້ຂຶ້ນຜ່ານບົດສຳຫຼວດການນຳພາໃນໄລຍະ 5 ປີຜ່ານມາ. ພ້ອມກັນນັ້ນ, ຜູ້ແທນກອງປະຊຸມຍັງໄດ້ຕົກລົງເຫັນດີເປັນເອກະພາບ ຮັບຮອງເອົາທິດທາງແຜນການ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ. ກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຈາກຜູ້ຕາງໜ້າສາມອົງການຈັດຕັ້ງມະຫາຊົນຂອງກະຊວງຍຸຕິທຳ ຕໍ່ກັບການນຳພາຊີ້ນຳຂອງໜ່ວຍພັກໃນໄລຍະ 5 ປີຜ່ານມາອີກດ້ວຍ. ຫຼັງຈາກນັ້ນ, ສະຫາຍ ຄຳເສີດ ວິລະພັນ ກຳມະການຄະນະບໍລິຫານງານພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ພະນັກງານ ກໍໄດ້ຂຶ້ນຜ່ານມະຕິວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກຮາກຖານກົມກວດກາ. ໃນນີ້ໄດ້ແຕ່ງຕັ້ງສະຫາຍ ບີ ວັງ ຈົງເຈີ ເປັນເລຂາໜ່ວຍພັກ, ສະຫາຍ ສຸວັນນະພາ ສຸກວິໄລ ເປັນຮອງເລຂາ, ສະຫາຍ ຄຳສອນ ພິມມະສອນ ເປັນກຳມະການ ພ້ອມທັງເປັນຜູ້ກວດກາໜ່ວຍພັກຮາກຖານກົມກວດກາ. ໃນຕອນທ້າຍຂອງກອງປະຊຸມ ກໍໄດ້ຮັບຟັງການໂອ້ລົມຂອງສະຫາຍ ໄພວີ ສີບຸລິພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງຍຸຕິທຳ. ກ່ອນອື່ນ, ສະຫາຍກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ທາງຄະນະໜ່ວຍພັກຮາກຖານຊຸດເກົ່າ ແລະ ສະມາຊິກພັກທຸກສະຫາຍຍາດມາໄດ້ໃນໄລຍະ 5 ປີຜ່ານມາ, ພ້ອມທັງໄດ້ຮຽກຮ້ອງໃຫ້ຄະນະໜ່ວຍພັກຮາກຖານຊຸດໃໝ່ ຈົ່ງໄດ້ສືບຕໍ່ເອົາໃຈໃສ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ຕັ້ງໜ້າເສີມຂະຫຍາຍມູນເຊື້ອອັນດີງາມຂອງໜ່ວຍພັກ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຕົນມາເປັນແຜນງານ, ແຜນການ ແລະ ໂຄງການ ແລ້ວຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້ໃຫ້ປາກົດຜົນເປັນຈິງ. ຈາກຂ່າວສູນກາງ, ເຮົາຍັງມີຂ່າວທ້ອງຖິ່ນມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຮົາຈະມາເບິ່ງກັນທີ່ເມືອງຄູນເປີດຊຸດຝຶກອົບຮົມກົດໝາຍຂັ້ນພື້ນຖານລະບົບບຳລຸງ 45 ວັນ. ໃນຕອນເຊົ້າຂອງວັນທີ 10 ກັນຍາ 2025 ນີ້, ຢູ່ທີ່ເມືອງຄູນ ແຂວງຊຽງຂວາງ ໄດ້ເປີດຊຸດຝຶກອົບຮົມກົດໝາຍ 45 ວັນ ຊຸດທີ 4 ຂຶ້ນ, ໂດຍການເປັນປະທານຮ່ວມຂອງທ່ານ ຄຳຫຼ້າ ສີດົງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຄູນ ແລະ ທ່ານ ມົນຕີ ສີອຸດົມ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງ. ເຂົ້າຮ່ວມມີຂະແໜງການທີ່ກ່ຽວຂ້ອງຂອງພະແນກຍຸຕິທຳແຂວງ, ຄະນະຮັບຜິດຊອບຊຸດຝຶກອົບຮົມກົດໝາຍ 45 ວັນ, ບັນດາທ່ານຜູ້ຕາງໜ້າຈາກຫ້ອງການອ້ອມຂ້າງເມືອງ, ຄູອາຈານ, ນາຍບ້ານ, ຮອງນາຍບ້ານ ແລະ ນັກຝຶກອົບຮົມທີ່ມາຈາກ 12 ບ້ານເປົ້າໝາຍເຂົ້າຮ່ວມ. ໃນພິທີ ທ່ານ ຈັນທະວົງ ມະນີຈັນ ຫົວໜ້າໜ່ວຍງານຈັດຕັ້ງປະຕິບັດຄຳຕັດສິນຂອງສານ ຕາງໜ້າໃຫ້ຫ້ອງການຍຸຕິທຳເມືອງຄູນ ພ້ອມດ້ວຍຄະນະ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການອະນຸມັດເປີດຊຸດຝຶກອົບຮົມກົດໝາຍຂັ້ນພື້ນຖານ ລະບົບບຳລຸງ 45 ວັນ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳຂັ້ນເມືອງ, ຄູອາຈານ ແລະ ກອງເລຂາຮັບຜິດຊອບວຽກງານຝຶກອົບຮົມ ແລະ ແຜນການຝຶກອົບຮົມກົດໝາຍຂັ້ນພື້ນຖານ ລະບົບບຳລຸງ 45 ວັນ ຊຸດທີ 4 ປີ 2025. ເຊິ່ງຊຸດຝຶກອົບຮົມດັ່ງກ່າວມີຜູ້ເຂົ້າຮ່ວມທັງໝົດ 39 ທ່ານ, ຍິງ 15 ທ່ານ ແລະ ຈະໄດ້ດຳເນີນການຝຶກອົບຮົມຕາມຫຼັກສູດທີ່ສະຖາບັນຍຸຕິທຳແຫ່ງຊາດວາງອອກ, ເຊິ່ງປະກອບດ້ວຍ 34 ວິຊາ, 22.5 ໜ່ວຍກິດ, 360 ຊົ່ວໂມງ, ໃຊ້ເວລາຮຽນ 45 ວັນ, ເຊິ່ງໄດ້ເລີ່ມຝຶກມາແຕ່ວັນທີ 11 ກັນຍາ 2025 ເປັນຕົ້ນມາ ແລະ ຄາດວ່າຈະສຳເລັດໃນທ້າຍເດືອນພະຈິກ 2025 ນີ້. ຈຸດປະສົງຂອງການຝຶກອົບຮົມກົດໝາຍໃນຄັ້ງນີ້ ແມ່ນເພື່ອເຮັດໃຫ້ພະນັກງານກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ແລະ ຮາກຖານບ້ານຈຳນວນ 12 ບ້ານ ໃນເທດສະບານເມືອງຄູນ ໄດ້ຮັບຮູ້ເຂົ້າໃຈຄວາມໝາຍ, ຄວາມສຳຄັນ, ຮັບຮູ້ສິດ ແລະ ພັນທະຂອງຕົນ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊາດ, ຂອງປະຊາຊົນບັນດາເຜົ່າ. ພ້ອມນັ້ນກໍເປັນການສ້າງສະຕິເຄົາລົບລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆ, ໂດຍເລີ່ມແຕ່ຮາກຖານບ້ານຂຶ້ນໄປ. ການຝຶກອົບຮົມແມ່ນເນັ້ນໃສ່ການບັນຍາຍ ແລະ ສົນທະນາແລກປ່ຽນລະຫວ່າງຄູອາຈານ ແລະ ຜູ້ເຂົ້າຮ່ວມຝຶກອົບຮົມເປັນຫຼັກ, ພ້ອມທັງມີການປະເມີນເພື່ອຮັບປະກັນທາງດ້ານປະລິມານ ແລະ ຄຸນນະພາບ. ໃນຕອນທ້າຍຂອງພິທີ, ຄະນະປະທານກໍໄດ້ຜັດປ່ຽນກັນມີຄຳເຫັນໂອ້ລົມ, ເຊິ່ງບັນດາທ່ານກໍໄດ້ຍ້ອງຍໍຊົມເຊີຍຕໍ່ການຕັດສິນໃຈຂອງຄະນະນຳ, ຄະນະຮັບຜິດຊອບຂັ້ນເມືອງ ແລະ ເນັ້ນໜັກໃຫ້ນັກຝຶກອົບຮົມເອົາໃຈໃສ່ສຶກສາຄົ້ນຄວ້າ, ຍົກສູງຄວາມຮັບຜິດຊອບໃນການແລກປ່ຽນບົດຮຽນນຳຄູອາຈານ, ກຳໄດ້ທິດສະດີ ແລະ ພຶດຕິກຳຕົວຈິງ ເພື່ອນຳໄປໝູນໃຊ້ເຂົ້າໃນໜ້າທີ່ວຽກງານຂອງຕົນ ໃຫ້ປາກົດຜົນເປັນຈິງໃນຕໍ່ໜ້າ. ທ່ານຜູ້ຊົມ, ເຮົາຈະມາຕໍ່ກັນທີ່ຂ່າວ ພະແນກຍຸຕິທຳແຂວງສາລະວັນ ລົງເຄື່ອນໄຫວວຽກງານຍຸຕິທຳຢູ່ສາມເມືອງ. ໃນລະຫວ່າງວັນທີ 10 ຫາ 12 ກັນຍາ 2025 ທີ່ຜ່ານມາ, ທ່ານ ສຸດທິສົມ ແກ້ວໄຊຍະວົງ ວ່າການຫົວໜ້າພະແນກຍຸຕິທຳແຂວງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມກວດກາ ແລະ ຊຸກຍູ້ວຽກງານຮອບດ້ານຢູ່ຫ້ອງການຍຸຕິທຳສາມເມືອງຄື ຫ້ອງການຍຸຕິທຳເມືອງວາປີ, ເມືອງຄົງເຊໂດນ ແລະ ເມືອງລະຄອນເພັງ. ໃນໂອກາດທີ່ໄດ້ລົງເຄື່ອນໄຫວວຽກງານຂອງວ່າການຫົວໜ້າພະແນກຍຸຕິທຳແຂວງພ້ອມດ້ວຍຄະນະ ກໍໄດ້ເຂົ້າພົບຄະນະນຳຂອງທັງສາມເມືອງ ເພື່ອລາຍງານ ແລະ ສະເໜີຈຸດປະສົງຂອງການລົງມາເຄື່ອນໄຫວວຽກງານ. ຈາກນັ້ນກໍໄດ້ເຮັດວຽກຮ່ວມກັບຫ້ອງການຍຸຕິທຳເມືອງທັງສາມເມືອງ, ເຊິ່ງທ່ານໄດ້ຮັບຟັງການລາຍງານການຈັດຕັ້ງປະຕິບັດວຽກງານຂອງຫ້ອງການຍຸຕິທຳເມືອງໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ ຈາກຫົວໜ້າຫ້ອງການຍຸຕິທຳສາມເມືອງ. ຜ່ານການຈັດຕັ້ງປະຕິບັດວຽກງານເຫັນໄດ້ວ່າມີຜົນສຳເລັດຫຼາຍດ້ານ ເປັນຕົ້ນ ວຽກງານບໍລິຫານຈັດຕັ້ງ, ວຽກງານໂຄສະນາເຜີຍແຜ່ກົດໝາຍ, ວຽກງານທະບຽນສານ, ວຽກງານສ້າງຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍ, ວຽກງານສ້າງ ແລະ ປັບປຸງຄະນະໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ວຽກງານຍຸຕິທຳສຳລັບເດັກ, ວຽກງານຝຶກອົບຮົມກົດໝາຍ 45 ວັນ, ວຽກງານໃຫ້ການຊ່ວຍເຫຼືອທາງດ້ານກົດໝາຍແກ່ພົນລະເມືອງ ແລະ ວຽກງານປະຕິບັດຄຳຕັດສິນຂອງສານ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນຕໍ່ດ້ານອ່ອນ ແລະ ຂໍ້ຫຍຸ້ງຍາກຕ່າງໆ ທີ່ຈະຕ້ອງໄດ້ເອົາໃຈໃສ່ສືບຕໍ່ແກ້ໄຂໃນຕໍ່ໜ້າ. ໃນຕອນທ້າຍກໍໄດ້ຮັບຟັງການໂອ້ລົມຂອງປະທານກອງປະຊຸມ, ເຊິ່ງກ່ອນອື່ນທ່ານກໍໄດ້ຍ້ອງຍໍຊົມເຊີຍຫ້ອງການຍຸຕິທຳເມືອງທັງສາມເມືອງ ທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ການເມືອງຂອງຕົນ ມີຜົນສຳເລັດໃໝ່. ພ້ອມນັ້ນທ່ານຍັງໄດ້ເນັ້ນໜັກໃຫ້ຄະນະນຳ, ພະນັກງານລັດຖະກອນຂອງສາມຫ້ອງການຍຸຕິທຳເມືອງ ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດວຽກງານດ້ານຕ່າງໆໃຫ້ສຳເລັດຕາມແຜນການທີ່ໄດ້ກຳນົດໄວ້. ໃນໂອກາດລົງເຄື່ອນໄຫວວຽກງານຄັ້ງນີ້, ທ່ານວ່າການຫົວໜ້າພະແນກຍຸຕິທຳແຂວງ ພ້ອມດ້ວຍຄະນະກໍໄດ້ໂຄສະນາເຜີຍແຜ່ກົດໝາຍ ແລະ ຕັ້ງໂຕະໃຫ້ຄຳປຶກສາທາງດ້ານກົດໝາຍໃຫ້ແກ່ປະຊາຊົນຢູ່ຂັ້ນບ້ານຂອງສາມເມືອງຕື່ມອີກ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວວຽກງານຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້. ສ່ວນໄລຍະໜ້າຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຄວາມເທົ່າທຽມ, ເຊິ່ງວ່າລະຄອນເລື່ອງດັ່ງກ່າວນີ້ຈະມີເນື້ອໃນສ່ອງແສງເຖິງບັນຫາໃດນັ້ນ, ຕິດຕາມຮັບຊົມໄດ້ໃນໄລຍະໜ້າ. ແຕ່ຕອນນີ້ພັກກ່ອນ. ວັງວຽງ ວັງວຽງ ໃຜກໍມາແຕ່ວັງວຽງ ແດດອອກຫຼືຝົນຕົກ ກໍຍັງມາວັງວຽງ. ມີໃຜບໍ່ທີ່ເຂົ້າໃຈ ພວກເຮົາຄວນຖືກຖິ້ມ? ເວົ້າໄປ ບໍ່ມີໃຜເຂົ້າໃຈ ຄິດມາແລ້ວມັນເຈັບຫົວໃຈ ເຈັບໃຈ. ມີ ຂ້ອຍນີ້ເດ້ ຄົນທີ່ຖືກຖິ້ມ ຂ້ອຍເຂົ້າໃຈດີວ່າມັນເປັນແນວໃດ. ຂ້ອຍຕ້ອງກາຍເປັນສິ່ງເສດເຫຼືອທີ່ເນົ່າເໝັນ ທຳລາຍສິ່ງແວດລ້ອມ ໃຜໆກໍລັງກຽດບໍ່ຕ້ອງການ ສຸດແສນຈະທໍລະມານ. ຂໍນຳ ຖ້າເຂົ້າໃຈຄົນທີ່ຖືກຖິ້ມ ກະລຸນາຖິ້ມຂ້ອຍໃຫ້ຖືກບ່ອນ ເພື່ອໂລກທີ່ສວຍງາມ ແລະ ໜ້າຢູ່ຂອງພວກເຈົ້າເອງ. ຕໍ່ຈາກນີ້ໄປ ຂ້ອຍຈະຖິ້ມຂີ້ເຫຍື້ອໃຫ້ຖືກບ່ອນ ເພື່ອໂລກທີ່ສວຍງາມ ສວຍງາມ. ອີງຕາມປະມວນກົດໝາຍອາຍາແຫ່ງ ສປປ ລາວ ມາດຕາ 348 ກຳນົດໄວ້ວ່າ ບຸກຄົນໃດຫາກໄດ້ປ່ອຍນ້ຳເປື້ອນ, ນ້ຳມັນ, ໄຂມັນ, ສານເຄມີເປັນພິດ, ສານກຳມັນຕະພາບລັງສີເກີນກວ່າມາດຕະຖານທີ່ໄດ້ກຳນົດໄວ້, ຂີ້ເຫຍື້ອ, ຊາກພືດ ແລະ ສັດ, ແບັກທີເຣຍ, ແບັກທີເຣຍໄມໂຄ, ຈຸລິນຊີນຳເຊື້ອພະຍາດລະບາດ, ພະຍາດລະບາດທີ່ເປັນອັນຕະລາຍ ຫຼື ອົງປະກອບອື່ນທີ່ເປັນອັນຕະລາຍລົງສູ່ແຫຼ່ງນ້ຳ, ເຊິ່ງກໍ່ຄວາມເສຍຫາຍຮ້າຍແຮງ, ຈະຖືກລົງໂທດຕັດອິດສະຫຼະພາບແຕ່ 6 ເດືອນ ຫາ 3 ປີ ຫຼື ດັດສ້າງໂດຍບໍ່ຕັດອິດສະຫຼະພາບ ແລະ ຈະຖືກປັບໃໝແຕ່ 5 ລ້ານກີບ ຫາ 50 ລ້ານກີບ. ຂໍຕ້ອນຮັບທ່ານຜູ້ຊົມທຸກທ່ານເຂົ້າສູ່ໄລຍະທີສອງຂອງທາງລາຍການ. ສຳລັບໄລຍະນີ້ຈະໃຫ້ທ່ານຜູ້ຊົມໄດ້ຮັບຊົມລະຄອນສັ້ນທີ່ມີຊື່ເລື່ອງວ່າ ຄວາມເທົ່າທຽມ. ເຊິ່ງວ່າລະຄອນເລື່ອງດັ່ງກ່າວນີ້ຈະມີເນື້ອໃນຄືແນວໃດ, ເຊີນບັນດາທ່ານຕິດຕາມຮັບຊົມໄດ້. ໂອ້ ອາກາດດີ ໂທຊວນມາໃສ່ກິນເບຍກ່ອນ. ຮັລໂຫຼ ສະບາຍດີສ່ຽວ ເຮັດຫຍັງຢູ່? ເລີກວຽກແລ້ວຫວາ? ຍັງ ຍັງຢູ່ຫ້ອງການນີ້ແຫຼະ. ມີຫຍັງບໍ່ສ່ຽວ? ບໍ່ມີຫຍັງດອກ ຄິດຮອດໂຕ ວ່າຊິຊວນໂຕໄປສັງສັນຈັກເລັກຈັກນ້ອຍນີ້ນະ. ບໍ່ເຫັນກັນດົນແລ້ວເດ. ຕັ້ງແຕ່ໂຕເອົາເມຍໄປກະຫ່າງຫາຍຈາກໝູ່ຄູ່ໄປເລີຍໄດ໋ໂຕນີ້ນະ. ເຮົາຄືຊິບໍ່ທັນໄປສ່ຽວ ຟ້າວໄປຮັບລູກຮັບເມຍ ແລ້ວຍັງຊິພາເມຍແວ່ຕະຫຼາດອີກ. ມື້ນີ້ນີ້ເຮົາບໍ່ສະດວກເດີສ່ຽວ. ໂອ້ຍ ໂຕກະໄດ້ ຮັບລູກອອກຕະຫຼາດ ກະປ່ອຍເປັນໜ້າທີ່ຂອງແມ່ຍິງເຂົາຊັ້ນຕົວະ. ນັ້ນເປັນວຽກຂອງເຂົານະ ໂດຍສະເພາະວຽກເຮືອນການຊານ ເຮົາຜູ້ຊາຍບໍ່ຕ້ອງໄປຫຍຸ້ງນຳເຂົາດອກ. ຄືເຮົານີ້ນະ ເອົາເມຍມາກໍໃຫ້ເມຍອອກວຽກ ມາເອົາລູກ ເຮັດວຽກເຮືອນວຽກຊານ. ເຮົາຜູ້ຊາຍຫາເງິນລ້ຽງຄອບຄົວກໍເມື່ອຍພໍແລ້ວ. ສະນັ້ນເວລາເລີກວຽກ ເຮົາກໍຕ້ອງໄດ້ໄປອອກກຳລັງກາຍ ແລະກໍໄປສັງສັນກັບໝູ່ເພື່ອນເພື່ອຜ່ອນຄາຍ ຊັ້ນຕົວະສ່ຽວ. ສ່ຽວເອີຍ ແມ່ຍິງເຂົາເຈົ້າກໍເມື່ອຍຄືກັນ ລ້ຽງລູກບໍ່ໄດ້ງ່າຍໃດ໋. ເຮົາວ່າໂຕກໍຄວນກັບເຮືອນໄປຊ່ວຍວຽກເມຍແດ່. ອີກຢ່າງລູກໂຕກໍຍັງນ້ອຍເດ້. ເລື່ອງແບບນີ້ນີ້ຜົວເມຍກໍຕ້ອງຊ່ວຍກັນແບກຫາບໃດ໋. ໂອ້ຍ ໄປເນາະສ່ຽວ ຜູ້ສາວນ້ອຍຫຼາຍໃດ໋ ມັກແບບໃດເຮົາຈັດໃຫ້. ບໍ່ເປັນຫຍັງ ຂອບໃຈສ່ຽວ ເອົາໄວ້ມື້ໜ້າເດີ. ເທົ່ານີ້ລະ ເຮົາຟ້າວໄປຮັບລູກຮັບເມຍຮອດໂມງລະ. ເທົ່ານີ້ເດີສ່ຽວເດີ. ໂອເຄ ໂອເຄ. ໂອ້ຍ. ເຢັນຊື່ນໃຈແຮງ. ແມ່ນແຫຼະ ສ່ຽວ ເລີກການມາເມື່ອຍໆ ກໍຈັ່ງຊີ້ລະບໍ? ແມ່ນໆໆ ເອົາເຈົ້າ. ມີເລື່ອງລົມສູ່ຟັງ. ເລື່ອງຫຍັງລະສ່ຽວ? ໂອ້ຍ ກ່ອນຊິອອກມານີ້ ເຮົາລະໂທຊວນວັນໄຊ ບໍ່ໄດ້ເຫັນມັນດົນຊັ້ນດອກ. ແມ່ນລະ. ຮູ້ບໍ່ ມັນເວົ້າກັບເຮົາ ມັນວ່າຈັ່ງໃດ? ມັນມາສອນເຮົາອີກ ວ່າໃຫ້ຊ່ວຍວຽກເມຍແດ່. ເຮົາວ່າມັນຫັ້ນຢ້ານເມຍ ໄດ້ເອົາເລື່ອງຊ່ວຍວຽກເມຍຫັ້ນມາອ້າງ ເຮົາວ່າ. ເຮົານີ້ບໍ່ໄດ້ວ່າໃດ ເລື່ອງເບິ່ງແຍງລູກເຕົ້າ ເລື່ອງວຽກເຮືອນການຊານ ມັນແມ່ນໜ້າທີ່ຂອງແມ່ຍິງເຂົາ ບໍ່ໄດ້ວ່າຊິງົມເຮັດໃດ ຫາເງິນກໍຍັງເມື່ອຍພໍແຮງ. ແມ່ນຄວາມໂຕນະສ່ຽວ ໂສດຄືເຮົານີ້ສະບາຍ ໄປໃສກໍໄດ້ ບໍ່ມີໃຜໂທນຳອີກ. ວ່າແຕ່ຜູ້ສາວທີ່ນັດໄວ້ກໍໄດ້ມາ. ເດ້ສ່ຽວ ເວົ້າແລ້ວກໍມາຫັ້ນເດ້. ແຕ່ວ່າໂຕຢ່າລືມໃຫ້ທຶນການສຶກສານ້ອງເຂົາເດ້. ໄດ້ລະບໍ? ສະບາຍເອົາ. ນີ້ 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 ນີ້. ແມ່ນເຈົ້າເຮັດຫຍັງຢູ່? ຄືບໍ່ໄຂປະຕູຊ້າແທ້? ເຈົ້າເບິ່ງດູ ດຽວນີ້ຈັກໂມງຈັກຍາມແລ້ວ ເຈົ້າໄປໃສມາຄືກັບເດິກແທ້? ໄປໃສກໍຢ່າຕົວະ ຊິມາວຸ່ນວາຍຫຍັງ? ເປັນເມຍກໍຢູ່ສ່ວນເມຍ. ຂ້ອຍເປັນເມຍເຈົ້າໃດ໋ ເຈົ້າບໍ່ຫ່ວງລູກຫ່ວງເຕົ້າເລີຍບໍ? ຢ່າມາຖຽງຄວາມກູໄດ໋. ມຶງເປັນເມຍກູ ບໍ່ແມ່ນເປັນແມ່ກູ. ກູເປັນຜູ້ຊາຍ ກູຕ້ອງມີສັງຄົມ ກໍຕ້ອງໄປສັງສັນກັບໝູ່ເພື່ອນຕົວະ. ຈະເບິ່ງຜົວຜູ້ອື່ນເດ້ ເຂົາຍັງກັບມາໄວ ເຈົ້າລະໄປດຶກໄປດື່ນທຸກມື້ເລີຍ. ໂອ້ ມຶງກ້າຖຽງກູປານນີ້ພຸ້ນຫວາ? ໂອ້ ເກັ່ງບໍ່? ເກັ່ງບໍ່? ຢ່າເກັ່ງກັບກູເດີ ກູຢາກເປັນນີ້ນະ. ອາໂຫຼ ສະບາຍດີວັນໄຊ. ສະບາຍດີ. ໂຕສະດວກລົມບໍ່ນີ້? ສະດວກລົມຢູ່. ເຮົາຫາກະໄປລົງໂຄສະນາກົດໝາຍຫາກະມາ. ໂຕມີຫຍັງບໍ່? ບໍ່ມີຫຍັງດອກ. ເຮົາວ່າຈະຖາມໂຕວ່າ ວັນເສົານີ້ຈະໄປຮ່ວມງານລ້ຽງລຸ້ນເຮົາບໍ່? ເຮົາກໍວ່າຊິໄປຢູ່ໄດ໋ຫັ້ນ. ບໍ່ໄດ້ເຫັນໝູ່ຄູ່ດົນແລ້ວເດ. ໂຕກໍໄປຫວາ? ພາໄມພອນກັບລູກໆໄປນຳ. ບໍ່ໄດ້ເຫັນເຂົາເຈົ້າດົນແລ້ວ ບໍ່ແມ່ນໃຫຍ່ໝົດແລ້ວບໍ່ປານນີ້ຫັ້ນນະ? ແມ່ນ ໃຫຍ່ຫຼາຍແລ້ວເດ້. ເຮົາກໍວ່າຊິລົມໂຕເລື່ອງນີ້ລະ. ພາຄອບຄົວໄປນຳ ໝູ່ຄູ່ຈະບໍ່ເວົ້າໃຫ້ບໍ່? ໂອ້ຍ ກໍແຮ່ງດີແຫຼະເນາະ. ການພົບປະກັນກໍຄືການແລກປ່ຽນປະສົບການຊີວິດ, ຖາມທຸກຖາມສຸກ ຖາມຂ່າວຖາມຄາວນຳກັນ, ພ້ອມໜ້າພ້ອມຕາກັນກໍແຮ່ງດີ, ພາໄປໂລດ. ເພື່ອຈະໄດ້ມາພ້ອມໜ້າພ້ອມຕາກັນ ເພື່ອເສີມສ້າງຄວາມສາມັກຄີຕໍ່ກັນເດ້. ພາມາໂລດເດີ. ແມ່ນໆ ແມ່ນຄວາມໂຕ. ຊັ້ນເທົ່ານີ້ເດີ ລະພໍ້ກັນວັນເສົາ. ໂອເຄ ໂອເຄ ເອົາ ແລ້ວພົບກັນ ບາຍ. ໂອ້ຍ ສະບາຍດີ ສະບາຍດີ. ມາຮອດດົນແລ້ວບໍ່ນີ້ນະ? ເອ ສາວງາມປະຈຳກຸ່ມເຮົາມາແລ້ວເດນີ້. ແທ້ແລ້ວເນາະ. ວ່າແຕ່ເກືອບຄົບແລ້ວນີ້ ຍັງຜູ້ໃດ? ຍັງວັນໄຊ ພະເອກປະຈຳກຸ່ມເຮົາ. ໂອ້ ວັນໄຊ ຊິມາຢູ່ບໍ່? ຢ້ານເມຍມານະ. ແມ່ນ ຖ້າຢ້ານແຮງກໍເຮັດຄືຊຸມນີ້ເດ້ ເອົາຜົວເມຍມາພ້ອມ ສະຫຼຸບມາພ້ອມຄອບຄົວ. ເຈົ້າເປັນ ເປັນ. ກໍແນວຄົນມີຄອບຄົວ ເຮັດແນວໃດ ໄປໃສກໍຫຍຸ້ງຍາກນຳແຕ່ລູກ ກໍໄດ້ໄປມາພ້ອມກັນແບບນີ້ແຫຼະ. ຂ້ອຍຍ່າງອອກໄປເບິ່ງລູກກ່ອນເດີ. ໂດຍ ໂດຍ. ມຶງກໍເວົ້າເກີນໄປ ເກງໃຈພວກເຮົາແດ່. ອ້າຍເປັນຫຍັງນະ? ແສງເພິ່ນເດ ຄືມາຜູ້ດຽວ ເມຍໄປໃສ? ເມຍລາວໄປປະຊຸມຕ່າງແຂວງ ວຽກເພິ່ນສ່ວນຫຼາຍມີແຕ່ໄປ ຢູ່ເຮືອນກໍແຕ່ວ່ານັບເທື່ອໄດ້ນີ້ແຫຼະ. ວຽກຫຼາຍເນາະ. ອ້າວ ແມ່ນ ແມ່ນໃຜເຮັດວຽກເຮືອນ ແຕ່ງຢູ່ຄົວກິນໃຫ້ໂຕຊັ້ນ? ເມຍບໍ່ຢູ່ ກໍເຮົານີ້ແຫຼະເຮັດເອງທຸກຢ່າງແຫຼະ. ບໍ່ໄດ້ຕິ ເປັນເມຍກໍຕ້ອງຮັບໃຊ້ຄອບຄົວ ຮັບໃຊ້ຜົວຊີ້ຕົວະ. ເຮັດຄືເຮົານີ້ນະ ໃຫ້ເມຍອອກວຽກ ໄປເຮັດວຽກຢູ່ເຮືອນກໍພໍແລ້ວ. ເບິ່ງແມ່ອັນຊັນ ຜູ້ຊາຍເນາະ ຄິດແນວນີ້ ເວົ້າຫຍັງກໍໂພດໂພດ. ຫັ້ນແຫຼະ ຈັ່ງແມ່ນເນາະ. ພວກໂຕຮູ້ບໍ່ ອັນສິ່ງທີ່ພາກັນເວົ້າກັບລູກກັບເມຍນີ້ ຄືຄົນໃນຄອບຄົວ ແມ່ນບໍ່ລະ? ເວົ້າແບບນີ້ມັນບໍ່ຖືກໃດ໋. ໂສດ ບໍ່ເຄີຍມີຄອບຄົວ ເຂົ້າໃຈຫຍັງ ວ່າບໍ່ເກັດ. ຕຳເດ້ນີ້ສ່ຽວ ເຮົາກໍໂສດຄືກັນ. ໂອ້ຍ ໂສດກໍຕ່າງກັນ ຜູ້ຊາຍຜູ້ຍິງນະ ຜູ້ຊາຍມັນກໍຕ້ອງມີສັງຄົມຕົວະສ່ຽວ. ແມ່ນ ຖືກແລ້ວສ່ຽວ ຖືກຄວາມໂຕແລ້ວ. ເດ້ ວັນໄຊມາແລ້ວ. ສະບາຍດີ ສະບາຍດີ ໂອ້ຍ ມາສະບາຍດີ. ເອົາ ເຊີນ ເຊີນມາ. ບໍ່ເຫັນໜ້າກັນດົນເນາະ. ເອີ ບໍ່ໄດ້ເຫັນດົນເນາະ ເຈົ້າຊູ້ຄົນເກົ່າ. ເດ້ ຄົນຢ້ານເມຍອີກຜູ້ໜຶ່ງແລ້ວເດ້ ຄົບ ພ້ອມດ້ວຍຄອບຄົວ. ຄົບເນາະ. ໄດ້ເມຍງາມ ໝູ່ຜູ້ຫາມາ. ໃສ່ແມ່ພອນ ກິນເຂົ້າ ກິນເຂົ້າ. ໂດຍ ຂອບໃຈ. ຢູ່ກັບແມ່ມັນເປັນຕາແພງແທ້ວ່າເນາະ. ໂດຍ ຂອບໃຈຫຼາຍໆ. ໄດ້ແນ່ເນາະ. ໂດຍ ແນ່ນອນ. ກິນເຂົ້າ ກິນເຂົ້າ. ເອົາ ຍົກໆ ແມ່ສ່ຽວພອນ. ບໍ່ເຫັນດົນແລ້ວ ງາມເນາະ. ໂດຍ ຂອບໃຈພໍ່ສ່ຽວ. ເຈົ້າກໍປ່ອຍໃຫ້ຜົວເຈົ້າມີອິດສະຫຼະແດ່. ຂ້ອຍໂທຫາຍາມໃດກໍວ່າຄາແຕ່ຄອບຄົວ ຄາແຕ່ຄອບຄົວ. ໄປ ຂ້ອຍກໍບໍ່ໄດ້ຫ້າມປານນັ້ນໃດ໋, ພຽງແຕ່ຜົວເມຍພວກຂ້ອຍຮູ້ ສິ່ງໃດຄວນເຮັດ ບໍ່ຄວນເຮັດ. ເປັນແມ່ຍິງບໍ່ເກັ່ງຫຼາຍກໍໄດ້ ດຽວຜົວຊິປະ. ຜູ້ຊາຍນະ ເຂົາບໍ່ມັກດອກຍິງເກັ່ງນະ, ເຂົາມັກຜູ້ຍິງຟັງຄວາມ. ແມ່ນບໍ່? ເຮົາລະຟັງໂຕເວົ້ານີ້ມາດົນແລ້ວໃດ໋. ເວົ້າໄປນີ້ມັນບໍ່ແມ່ນລະຕິນີ້. ຟັງເຮົາເດີ ເຮົາຊິເວົ້າໃຫ້ຟັງ. ໃນສັງຄົມປັດຈຸບັນນີ້ຫັ້ນນາ ເພດຍິງເພດຊາຍແມ່ນມີຄວາມສະເໝີພາບກັນ, ມີສິດເທົ່າທຽມກັນໃນຫຼາຍໆດ້ານ, ບໍ່ວ່າຈະເປັນທາງດ້ານການເມືອງ, ທາງດ້ານເສດຖະກິດ, ທາງດ້ານສັງຄົມ ແລະ ວັດທະນະທຳ. ມີຫຼາຍດ້ານໃດ໋ ໂຕຮູ້ບໍ່? ຄັນບໍ່ເຊື່ອໄປເບິ່ງຢູ່ໃນລັດຖະທຳມະນູນເດີ ໃນມາດຕາ 37 ຫັ້ນ. ນອກຈາກລັດຖະທຳມະນູນແລ້ວ ເພິ່ນຍັງກຳນົດໄວ້ຢູ່ໃນກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນຳອີກ. ເຮົາຫາໄປໂຄສະນາມາອາທິດແລ້ວນີ້. ແລ້ວຮູ້ບໍ່ ຢູ່ໃນຫັ້ນ ເພິ່ນກຳນົດການໃຊ້ຄວາມຮຸນແຮງນີ້ມີສີ່ປະເພດເດີ. ອັນທີໜຶ່ງແມ່ນການໃຊ້ຄວາມຮຸນແຮງຕໍ່ຮ່າງກາຍ, ອັນທີສອງການໃຊ້ຄວາມຮຸນແຮງຕໍ່ຈິດໃຈ, ອັນທີສາມການໃຊ້ຄວາມຮຸນແຮງທາງເພດ ແລະ ສີ່ ການໃຊ້ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ແນວນັ້ນໃດ໋ ຈື່ໄວ້ເດີ ແລະ ທັງໝົດທັງມວນນີ້ຫັ້ນນາ ກໍຍ້ອນພາກລັດເຮົາໄດ້ເອົາໃຈໃສ່ເນາະ ຊຶ່ງບໍ່ວ່າຍຸກໃດສະໄໝໃດ ເພດຍິງກໍເປັນເພດທີ່ມີຄວາມເຂັ້ມແຂງຫັ້ນໃດ໋ ເພດຍິງນະ ແລະ ສາມາດຄຽງບ່າຄຽງໄຫຼ່ເພດຊາຍນີ້ປະກອບສ່ວນວຽກງານໄດ້. ແນວນັ້ນກໍ ພວກໂຕລະດູຖູກເພດຍິງໄປນີ້ ສ່ຳກັບດູຖູກເພດແມ່ໂຕເອງ. ພາກັນເວົ້າແບບນີ້ ດູຖູກກັນຫຍັງ ແຖມຍັງຈຳແນກກັນອີກ. ຄັນເປັນແບບນີ້ນະ ເຮົາຊິບໍ່ຫຼິ້ນນຳພວກໂຕລະ. ວ່າແບບນີ້ນີ້ລະ ຈຳແນກກັນເຮັດຫຍັງເນາະ ເອື້ອຍນ້ອງຍິງນຳກັນກໍຕ້ອງຮັກແພງກັນ ໄປຈຳແນກເຂົາເຮັດຫຍັງ. ຄັນເປັນແບບນີ້ນະ ມື້ໜ້າເຮົາບໍ່ຫຼິ້ນນຳ ເຮົາລະອີ່ຕົນລູກເມຍໂຕເດ້. ຄັນມື້ໃດເມຍໂຕໝົດຄວາມອົດທົນມາຫັ້ນນະ ໂຕຊິບໍ່ເຫຼືອໃຜ. ມີເມຍດີຮີບຮັກສາໄວ້ ຍາມເຂົາບໍ່ຢູ່ຂຶ້ນມາ ເຊື່ອຫາບໍ່ມີແລ້ວສ່ຽວເອີຍ. ແມ່ນລະສ່ຽວ ແມ່ຍິງເຂົາເຈົ້າກໍມີບົດບາດ ມີຄວາມສາມາດຫຼາຍກວ່າທີ່ຈະມາຮັບໃຊ້ແຕ່ວຽກເຮືອນວຽກຊານເດ້ສ່ຽວ. ແມ່ນ ຖືກ. ອີກຢ່າງ ຄອບຄົວຈະເປັນຄອບຄົວທີ່ສະຫງົບສຸກໄດ້ ກໍຕໍ່ເມື່ອໄດ້ຮັບການເອົາໃຈໃສ່ ໃຫ້ກຽດ ແລ້ວກະເບິ່ງແຍງຊ່ວຍເຫຼືອເຊິ່ງກັນແລະກັນ. ບໍ່ແມ່ນຈະມີແຕ່ຝ່າຍດຽວ ບໍ່ສາມາດທີ່ຈະເປັນຄອບຄົວໄດ້ເດ້ສ່ຽວ. ແມ່ນ. ຖ້າຍັງມີແນວຄິດເຫັນແກ່ຕົວ ແລະ ເອົາປຽບກັນຄືແນວນີ້ເນາະສ່ຽວເນາະ. ແມ່ນເດ້. ເດ້ ຖືກສາວນັກໂຄສະນາເຜີຍແຜ່ກົດໝາຍເວົ້າ ພໍຊິພາກັນຄິດໄດ້ແດ່ບໍ່? ທີ່ເວົ້າມານີ້ແມ່ນຖືກຢູ່ໃນຂໍ້ໃຊ້ຄວາມຮຸນແຮງທາງດ້ານຈິດໃຈແມ່ນບໍ່ ອັນຊັນ? ແມ່ນ ແມ່ນ ຖືກຢູ່ໃນຂໍ້ນັ້ນແຫຼະ. ກຽດເອີຍ ຟັງໄປຟັງມາກໍແມ່ນຄວາມເຂົາ. ແມ່ນ. ເຮົາລະຮູ້ສຶກຜິດ ທີ່ຜ່ານມາເຮົາລະໃຈຮ້າຍກັບເມຍເຮົາຫຼາຍ. ເຮົາຊິຂໍໂອກາດປ່ຽນແປງຕົວເອງ ແລ້ວຊິທັນ? ທັນ. ທັນ ເຮົາວ່າທັນສ່ຽວ. ເອົາ ຍົກ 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 ຍົກ. ຄັນຊັ້ນເຮົາກັບບ້ານກ່ອນເດີ ເຮົາຟ້າວເມືອລ້ຽງລູກຊ່ວຍເມຍ. ໂອ້ຍ ວ່າຊິເປັນຄົນດີກັບຕົວກັບໃຈເນາະ ຍັງບໍ່ທັນຍົກຈອກເຕັມທີ່ຊ້ຳ. ຢ່າ ປ່ອຍໄປເຖາະ ຖ້າຕິດຕາມຕອນຕໍ່ໄປ ວ່າຊິປ່ຽນແປງຕົວເອງແທ້ບໍ່. ບໍ່ໄດ້ພວກເຮົາຫັ້ນນະ ຈັ່ງໄປຢາມຢູ່ເຮືອນເນາະ. ອາຫານກໍເປັນຕາແຊບນີ້ນະ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນຂ່າວການເຄື່ອນໄຫວວຽກງານຂອງຂະແໜງການຍຸຕິທຳແຕ່ສູນກາງລົງຮອດທ້ອງຖິ່ນປະຈຳອາທິດນີ້ ແລະ ລະຄອນສັ້ນທີ່ມີຊື່ເລື່ອງວ່າ ຄວາມເທົ່າທຽມ ທີ່ທາງລາຍການໄດ້ນຳມາສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຫວັງວ່າຈະເປັນບົດຮຽນ ແລະ ເປັນຄະຕິເຕືອນໃຈໃຫ້ແກ່ທ່ານຜູ້ຊົມໄດ້ຫຼາຍພໍສົມຄວນ. ແລະ ມາຮອດຕອນນີ້ ເວລາຂອງທາງລາຍການກໍໃກ້ຈະສິ້ນສຸດລົງແລ້ວ. ຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ທ່ານສາມາດຮັບຊົມລາຍການເພື່ອສັງຄົມຍຸຕິທຳໄດ້ໃນວັນ ແລະ ເວລາດຽວກັນນີ້. ມາຮອດນີ້ຜູ້ດຳເນີນລາຍການ ສີປະໄພ ເພັດປະທຸມມາ ພ້ອມດ້ວຍທີມງານ ຕ້ອງຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.